ປ້າ ໄປເຂົ້າລູກສາວພໍ່ແມັກຄືງາມແທ້ມື້ນີ້ຫະ ໃສ່ໂບອີກ ຫະ ໂບຂອງແມ່ຫຼືຂອງໃຜຫັ້ນນະ ຫະ ໂອ້ລູກ ເຈົ້າຄືໃສ່ໂບງາມແທ້ ເບິ່ງໜ້າລູກພັດປ້າຂາວງາມຄືວ່າ ເບິ່ງໜ້າແມ່ພັດເຮັດກິກຊີກຢູ່. ປະ ມື້ນີ້ກໍຊິເມືອບ້ານເດີພີ່ນ້ອງເດີ. ບອກໃຫ້ຖ່າຍຮູບ ບັດຖ່າຍຄລິບ ກໍຮູບນີ້ເດ້. ເອີ ງາມເນາະ. ປະພີ່ນ້ອງ ມື້ນີ້ຊິເມືອເອົາແມ່ເຖົ້າຄືເກົ່າເດີພີ່ນ້ອງເດີ ຫຼັງຈາກກິນປີໃໝ່ແລ້ວກໍກັບເອົາເມືອເອົາແມ່ເຖົ້າມາກົ່ນມັນຄືເກົ່າເນາະ ເພາະວ່າມັນຍັງບໍ່ເບິດ. ມາຊັ້ນ ເພາະວ່າມັນຍັງບໍ່ເບິດເດ້. ກໍເລີຍວ່າຊິກັບມາເອົາແມ່ເຖົ້າມາກົດມັນອີກເນາະ ເພາະວ່າມັນເກົ່າໂຕນັ້ນຂາຍໄປແລ້ວ ແລ້ວກໍປັນກັນແລ້ວເນາະ ປັນກັນກັບແມ່ເຖົ້າແລ້ວ. ຄັນບໍ່ມີຄົນກົນພັດລົດໄຖມັນກົນບໍ່ໄດ້ພີ່ນ້ອງ ເອົາລົດໄຖໄປກົນເບິ່ງ ສູ້ບໍ່ໄຫວ. ເອົາລົດໄຖໄປກົນສູ້ບໍ່ໄຫວ. ປະ ຊິເມືອເອົາແມ່ເຖົ້າຄືເກົ່າ ຢູ່ບ້ານນາຈານພຸ້ນແຫຼະພີ່ນ້ອງ. ບໍ່ໄດ້ຖ່າຍຄລິບໄປຫຼາຍມື້ພີ່ນ້ອງ. ຮະ? ເອົາຫຍັງ? ປະພີ່ນ້ອງ ປະພີ່ນ້ອງ. ວານນີ້ທໍ່ອັນນີ້ແຕກພີ່ນ້ອງເອີຍ ບ່າວແມັກຕໍ່ໃໝ່ເນາະ ບ່າວແມັກເລີຍໃສ່ທໍ່ໃຫຍ່ຊະ ບັດເວລາຕໍ່ໄປ ບັດບ່າວແມັກເຮັດເຮືອນຫຼັງອີກຫຼັງໜຶ່ງ ຫຼັງໃໝ່ເນາະ ຢູ່ຫັ້ນ ສອງຫ້ອງນອນ ບ່າວແມັກຈັ່ງຊິໃສ່ທໍ່ໃຫຍ່ໄປເລີຍ ທີ່ອັນ 35 ເນາະ ທໍ່. ຢ່າຫຼໍ່ຫຼິ້ນລູກ ຢ່າຫຼໍ່ ຢ່າຫຼໍ່ໄລ່ຫຼິ້ນນະ ຢ່າແລ່ຫຼິ້ນ. ຢ່າ ລູກສາວແມັກ. ເຮີ້ຍ ເອົາຜ້າມາແດ່ຫັ້ນ ໃນຫັ້ນນະ. ຜ້າຫຍັງ? ຜ້າຫົ່ມມາໃນຫັ້ນນະ. ອໍ ຊິເມືອເອົາແມ່ເຖົ້າຫັ້ນແຫຼະພີ່ນ້ອງເອີຍ. ເຄື່ອງຫຼາຍຈົນບໍ່ມີເວລາເກັບໃນເຮືອນນີ້ ໂອ້ເນາະ. ປະ ດຽວຊິເອົາລົດສາມລໍ້ເດີເມືອພີ່ນ້ອງມື້ນີ້. ອ້າວ ເວົ້າຫຍັງລູກ? ຂາເມືອນີ້ກໍນອນໂລດເດີ ນອນຕຸ້ມໂພມໂລດເດີ. ເຮົາບໍ່ຢາກນອນກໍຢ່າແຫຼະເນາະ. ບໍ່ ແລ້ວຂ້ອຍຊິບົດ ເຢັນບໍ່ລະ? ເບາະ ເບາະປຽກ. ໄປພີ່ນ້ອງ ບ່າວແມັກກໍໃສ່ກັນໜາວເນາະ ກັນລົມ. ລູກກໍຕຸ້ມໂຮມເດີລູກເດີ. ໄປ ພຸ້ນແຫຼະທາງເມືອເຮົາ ເຮົາກໍຈອດເອົາໝາກກະທັນແຄມທາງເນາະພີ່ນ້ອງ. ເອີ ດີກວ່າຈະຊິແມ່ນເນາະ ວັດເຂົາເວົ້າ. ຢ່າໃຫ້ລູກກິນເດີ. ຊົມລູກເອີຍ. ຊື້ນົມນີ້ ຊື້ນົມເດີ ຊື້ຂະໜົມແດ່. ເອີ ເຊບກຸ້ງມີຢູ່ບໍ່? ຂະໜົມເຊບກຸ້ງ ເອົາໃຫ້ແດ່ຖົງໜຶ່ງ. ເອົາລູກ. ມາ ຫື? ແມ່ນ ຖົງໜຶ່ງກໍພໍລະ ຊື້ຍົວວ່າຊັ້ນບໍ່ໄດ້ດອກ. ມັນເປັນວ່າໃດ? ມັນຂີ້ ມັນບໍ່ຢາກຢູ່ຊື່ໆ. ດົ້ງ ດົ້ງ ໃຫ້ຈົມລົງແດ່. ໄປເປົ່າກ່ອນເຮົາ. າ ມາ ມາ ເອົາມາ ມັນບໍ່ໄປນຳເຈົ້າລະ. ເຮີ້ຍ ຊິເຮັດບໍ່ໄດ້ ໄປເປົ່າມັນສາຍໄດ໋. ມັນຢາກໄດ້ກ້ອງນຳເຈົ້ານະ. ເບິ່ງແດ່ລູກ ຈົນບໍ່ຢາກໄປນຳແມ່. ແມ່ຂີ້ດື້ເຮີ້ຍ. ມາຮອດລະ. ນີ້ກໍແມ່ນທະນາ ຂ້ອຍຢາກໄປຢູ່ໜ້າ ຂ້ອຍບໍ່ຢູ່ຫຼັງໄດ໋ ຂ້ອຍຊິໄປຢູ່ໜ້າ. ດົນໆໆໆ ຫຶນເດ້ ຫຶນເດ້ ອີລູກສາວນີ້. ເອີຍ ພີ່ນ້ອງ ຫຼັງຈາກມາຮອດ ບ່າວແມັກກໍມາຊັກເຄື່ອງລູກເນາະ ເພາະວ່າລູກບໍ່ມີເຄື່ອງນຸ່ງເລີຍ ເມຍກໍບໍ່ຊັກໃຫ້ ບ່າວແມັກກໍເລີຍມາຊັກເຄື່ອງລູກ ແລ້ວກໍຊິໄປຕາກ ແລ້ວກໍຊັກເຄື່ອງເມຍ ແລ້ວກໍຊັກເຄື່ອງບ່າວແມັກເນາະ ແລ້ວກໍປັດເຮືອນ ເກັບເຮືອນ ສ່ວນເມຍກໍເອົາລູກ ພີ່ນ້ອງເອີຍ. ໄປ ດຽວໄປເກັບເຮືອນອີກເນາະ ຊັກເຄື່ອງໃຫ້ລູກກ່ອນເນາະ. ຕອນນີ້ກໍປັດແລ້ວຢູ່ໃນເນາະ ປັດໃນນີ້ເນາະພີ່ນ້ອງ ໃຫ້ມັນແປນແດ່ໜ້ອຍໜຶ່ງ ແລ້ວກໍຊິມາປັດຢູ່ພີ້ອີກ ບ່ອນຈອດລົດເຮົາເນາະ ແລ້ວເກັບເກີບມາໄວ້ຢູ່ນີ້ ປັດໃຫ້ມັນແປນເນາະ ເພາະວ່າ ແລ້ວກໍຊິປັດຢູ່ໃນ ແລ້ວກໍມ້ຽນເຮືອນອີກພີ່ນ້ອງ ມື້ນີ້. ສ່ວນແມ່ອີໃບເຂົ້າກໍເອົາອີໃບເຂົ້າເນາະ. ໄປ ອີຫຼ້າກິນເຂົ້າແລ້ວລູກ ຫຶ ຫຼ້າໃບເຂົ້າກິນເຂົ້າແລ້ວ ຫຶ ມາລູກ. ຕອນນີ້ກໍມາຮອດເຮືອນແລ້ວເນາະ ພໍ່ໄປຊັກເຄື່ອງໃຫ້ ຈັກໜ້ອຍພໍ່ໄປຕາກໃຫ້ເດີ. ຈົບຄລິບໃຫ້ພໍ່ໜ່ອຍໄວ. ບາຍບາຍ ຈົບຄລິບແລ້ວເດີ. ຝາກກົດຕິດຕາມໃບເຂົ້າແດ່ເດີ ບາຍບາຍ. ຝາກກົດຕິດຕາມໃບເຂົ້າແດ່ເດີ ໃບເຂົ້າຊິດຸຖ່າຍຄລິບລົງເລື້ອຍໆ. ບາຍບາຍຊະ ບາຍບາຍໄວ້ ບາຍບາຍໄວ້ ບາຍບາຍ. ມາພີ່ນ້ອງ ຈົບຄລິບເດີ.